ພະອົງເຈົ້າຊົງອຳນວຍພອນ ຂອບພະຄຸນປົກປັກຮັກສາພວກຂ້າພະອົງເດີນທາງໄປ. ປັ່ນເປັນພູມແພ້ໄດ໋. ເອົ້າ. ນີ້ເຮືອນຫຼັງດຽວ ແຕ່ວ່າມັນກວ້າງຊື່ໆ. ໂອ້. ແຕ່ວ່າດິນຫັ້ນ 2 ເອເກີ. ໂອ້ ດິນອັນນີ້ນີ້ນະ. ແມ່ນໝົດລະ. 2 ເອເກີເລີຍ. ສອງ. ໂອ້. ມັນແບບບໍ່ດີອະ. ດິນກວ້າງຢູ່ແຖວນີ້. ເຮືອນແຖວນີ້ມັນກວ້າງໝົດ. ແມ່ນ. ເປັນແບບບໍ່ໄດ້ ອັນນີ້ບໍ່ແມ່ນລັອກເຟີນບໍ່? ບໍ່ ບໍ່. ໂອ້. Hello. Nice to see you. Hello. Yeah. ສະບາຍດີ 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 ສະບາຍດີ. ສະບາຍ. ເຮັດຫຍັງອັນນີ້? ໂອ້ ທອດເອໂກ້. ລົງມາພີ້ແໝ່. ເບສເມັນ ນີ້ ເບສ ອັນພະເຈົ້າຈົ່ງມ້ຽນໃຫ້ ຫຼັງນີ້ພະເຈົ້າຈົ່ງມ້ຽນໃຫ້. ແມ່ນ ແມ່ນ. ແລ້ວຫຼັງນັ້ນຂາຍບໍ່ທ່ານ? ຂາຍ ຂາຍ ມື້ດຽວຕິດປ້າຍປຶບກໍຂາຍປັບໂລດ. ໂອ້. ເພາະວ່າອັນ ເວົ້າກັບ ພະເຈົ້າບອກວ່າ ຖ້າຄົນໃດມາ first ຄົນແລກທີ່ມາ offer ເຮົາ ແປວ່າພະເຈົ້າໃສ່ໃຈໃຫ້ຄົນນັ້ນຊື້ ແລ້ວເຮົາໃຫ້ຄົນນັ້ນ. ອ້າຍແກ້ວຝັນວ່າ ອັນ ອ້າຍຮຸ່ງຊື້ບ້ານໃໝ່. ໂອ້ ແມ່ນ. ພໍ້ກັນອີກແລ້ວແກ້ວ. ສະບາຍດີ ສະບາຍດີ. ຄ່ອຍ 5 ນາທີເນາະ. ແລ້ວເຫັນຢູ່ໃນເຟສບຸກ ຍັງໄປທ່ຽວ ຍັງຢູ່ເມືອງລາວຢູ່ນະ. ຍັງທ່ຽວຢູ່ເມືອງລາວ. ເບສເມັນ ເບສເມັນບໍ່ຢູ່. ກິນເຝີ ເພິ່ນກິນໄກ່. ວ່າ ແກ້ວອັນຮອງ ອັນນັ້ນຖ້ວຍເນາະ. ໂອເຄບໍ່? ເຕັມທີ່ ເຕັມທີ່ ເຕັມ. ລູກເລີຍ ລູກແອັບເປິ້ນ. ເຫັນປະ? ເອົາມາແຕ່ພຸ້ນຫວາ? ແມ່ນ. ຮະ? ເອົາມາແຕ່ພຸ້ນຫວາ? ແມ່ນ ເອົາມາແຕ່ພຸ້ນ. ໄດ້ເນາະ. ບໍ່ ເນາະ ໄອ້ແກ້ວ ໄປອອກກຳລັງກາຍຊ່ວຍກັນບໍ່? ຮະ? ບໍ່ໄປນີ້ເດ້ ນີ້ໆ ເຮືອນເພິ່ນຊິຍ້າຍຕໍ່ໄປນີ້. ໂອ້. 90 ນາທີ ຊົ່ວໂມງໜຶ່ງ ມັນບໍ່ພໍລະ ມັນຕ້ອງ 2 ຊົ່ວໂມງເລີຍ ເຂົາຊິໄລ່ໝໍນວດຢູ່ນີ້ຫັ້ນນະ ບ່ອນໃດຫັ້ນນະ ເຈົ້າຊິຂໍໄປວ່າ ຂ້ອຍເຂົ້າໄປໄດ້ບໍ່ ຍັງ ເຂົາບຸກເປັນປີ. ຖ້າວ່າບໍ່ທັນ ເຮົາຈະວ່າ ໂອ້ຍ ເຮົາຈະຂໍໄປແຄນເຊິລ ຄັນເຮົາບໍ່ທັນ ແຕ່ວ່າເຮົາຕ້ອງມີ ຊົ່ວໂມງເທົ່າໃດ? ອັນນ່າ 60 ດອນ ບາງ ໄປເຕັ້ນກັນ. ແຕ່ຄັນບໍ່ ແລ້ວມັນກໍໄດ້ຢູ່ຫ້ອງແບບທ່າແຫຼະ. ເຈົ້າດອກ ຢ້ານໄປບອກໃຫ້ອ້າຍຍ່າງໜີໄປໄກໆ. ນ້ອງເພິ່ນເອົາຖ້ອຍ ມັນເປັນເສື້ອເຮັດອ້າຍໄປ ວ່າອ້າຍຊິໄປເອົາຂອງເພິ່ນ. ອັນນີ້ຂີ້ຫີນແບບເຕົາເຈົ້າ. ຮະ? ເຕົາເຈົ້າຊື້ຫັ້ນເດ້. ຂີ້ຫີນຮ້ອນ. ມັນເວລາບໍ່ຖືກ. ນີ້ເລີຍ. ສະຫວັດດີ. ເອົາ ມັນຢູ່ເຫດການອີກແລ້ວ. ແມ່ນ. ຕ່າງປະເທດມາ ແລ້ວກໍມາຈາກຕ່າງລັດມາດ້ວຍ ມັນບໍ່ແມ່ນພຽງແຕ່ພີ່ນ້ອງ ນ້ອງຈາກຕ່າງປະເທດ ແລ້ວກໍພີ່ນ້ອງເຮົາຢູ່ໃນປະເທດອາເມລິກາ ກໍຊິມາຫຼາຍ ຫຼາຍລັດ ຫຼາຍບ່ອນ ແລ້ວເຮົາກໍເພື່ອຊ່ອຍພີ່ນ້ອງໃນການໃຊ້ຈ່າຍ ແລ້ວກໍພີ່ນ້ອງທາງ Rockford ພວກເຮົາທັງຫຼາຍ ຫຼາຍຄົນກໍເປີດເຮືອນ ແລ້ວພີ່ນ້ອງກໍບໍ່ຈຳເປັນຕ້ອງໄປເຊົ່າໂຮເທວ ໂຕນີ້ເຮົາຜ່ານໄປແລ້ວເນາະ. Devil's Lake ກະ very beautiful. ແຕ່ວ່າໂຕນັ້ນມັນຊິເປັນແບບພິກນິກເດ້ເນາະ ໄປແບບນັ້ນ ພິເສດວ່າ ໂອ້ ສະບາຍດີ. ສະບາຍດີເດີ ສະບາຍດີ. ມາໄດ້ 6 ມື້ແລ້ວ. ແລະ Lake Geneva ກັບ Devil's Lake ນີ້ ມັນຈະໄປໃນມຸມມອງຂອງພິກນິກ ແຕ່ວ່າ Chicago ນີ້ ມື້ໜຶ່ງອາດຈະບໍ່ພໍ ອາດຈະເອົາ 2 ມື້. ເຮົາແນໃສ່ສະຖານທີ່ກັບມື້ກ່ອນ ແລ້ວເຮົາຈຶ່ງໄປຖາມລາຄາ. ເຮົາບອກວ່າ ໂອເຄ ນີ້ຄືແຜນການຂອງຂ້ອຍ. ເພາະວ່າມັນຢູ່ໃກ້ກັນເດ້ ມັນບໍ່ໄດ້ໄກກັນ ລະຫວ່າງ Devil's Lake ກັບ Wisconsin Dells. ເອົາຕອນເຊົ້າເຮົາພາພີ່ນ້ອງໄປ ອອກ 8 ໂມງພຸ້ນນະ ໄປຮອດນັ້ນກໍ 9 10 ໂມງເນາະ ປະມານ 10 ໂມງ ໄປຮອດອັນ Devil's Lake ໂອເຄ ພາພີ່ນ້ອງຂຶ້ນເຂົາໄດ້ ຫຼືຜູ້ໃດຜູ້ເຖົ້າຜູ້ແກ່ກໍນັ່ງຫຼິ້ນ ເດີນຫຼິ້ນແຖວນັ້ນ ແລ່ນຕົງ lake ຕົວນັ້ນ. ແລ້ວເຮົາກໍຕອນທ່ຽງເຮົາກິນເຂົ້າ ເຮົາເອົາຖ່ານເອົາຫຍັງໄປນຳກໍໄດ້ ໄປຍ່າງໄປກິນຢູ່ຫັ້ນ ຕຳບັກຫອກບັກຫຸ່ງຢູ່ຫັ້ນ. ເສັດແລ້ວເຮົາອອກມາບ່າຍ ບ່າຍແລ້ວກໍໄປນັ່ງເຮືອ ແລ້ວກໍອັນບ່າຍໆຈັກໜ້ອຍກໍກັບຊີ້. ແຕ່ເຮົາຢູ່ກັບພະວິນຍານ ເຮົາຟື້ນ ເຮົາຟູຕະຫຼອດ. ແມ່ນ ໆ ມັນບໍ່ແມ່ນ ໂອ້ ຟື້ນຟູຕ້ອງໄປບ່ອນຄົນເປັນລະພັນໆ ເປັນໝື່ນເປັນແສນ ໂບດໃຫຍ່ໆ. ຟື້ນຟູມັນຢູ່ໃນວິນຍານຂອງເຮົານີ້ ເຮົາກັບນະ ເວົ້ານະ ແບບອ້າຍແກ້ວໄດ້ເວົ້ານະ ບຶບໆ ແນວນີ້ກໍໄດ້. ມັກແນວນີ້ ເວົ້າຄ່ອຍບໍ່ເປັນອັນນີ້ນະ. ມັນແບບ ກໍເຂົ້າໃຈເນາະ ພະເຈົ້າໃຫ້ບໍ່ຄືກັນ ແຕ່ວ່າເຮົາຊິມາເວົ້າເລື່ອງແບບພະເຈົ້າເປັນແບບ ຄ່ອຍ ຮຸບໆ ຫໍ່ໆ ນີ້ ມັນ ໂອ້ ໃຈຊິຂາດ ມັນບໍ່ໄດ້ດອກ. ຄືແບບ ເພາະວ່າພະເຈົ້າໃຫ້ມັນຕື່ນເຕັ້ນນະ ແມ່ນບໍ່? ມັນຕື່ນເຕັ້ນເນາະ ແບບມັນບໍ່ຈັກຊິອະທິບາຍໃນສິ່ງທີ່ໄດ້ຮັບ ແລະ ສິ່ງທີ່ພະວິນຍານທຳງານ ມັນມີກຳລັງ. ບາງເທື່ອນີ້ເຮົາໄດ້ ເຮົາຕື່ນເຕັ້ນຫຼາຍເນາະ ມັນມີຄວາມຍິນດີຫຼາຍ. ເຫັນຄົນນີ້ນະ ຖ້າເຫັນຄົນຜູ້ໃດຫ່ຽວແຫ້ງໂສກເສົ້າ ໂອ້ ຂຶ້ນໃຈເດ້. ຢາກໃຫ້ເຈົ້າໄດ້ ຢາກໃຫ້ເຈົ້າມີສັນຕິສຸກ ຢາກໃຫ້ເຈົ້າຕື່ນເຕັ້ນ ຢາກໃຫ້ເຈົ້າມີພະລັງ. ມັນເປັນນ້ຳພະໄທຂອງພະເຈົ້າ. ແມ່ນ ເຫັນບໍ່? ເອົ້າ ອາຈານເປົາໂລວ່າ ຟີລິບປອຍ ບົດທີ 4 ຂໍ້ 4 ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າທຸກເວລາ. ເຮົາຂໍຢ້ຳອີກວ່າ ຈົ່ງຊົມຊື່ນຍິນດີ. ເຈົ້າອວຍພອນ. ເອແມນ. ຈົ່ງຊົມຊື່ນຍິນດີ. ຈົ່ງຊົມຊື່ນຍິນດີ. ແລະ ພະວິນຍານຂອງພະເຈົ້າຜູ້ມີຂີດຈຳກັດ ທຳງານຢູ່ໃນພາຍໃນຂອງເປົາໂລ. ເອແມນ. ແລະ ສະຖານະການຂອງຮ່າງກາຍມັນບໍ່ເປັນເລື່ອງທີ່ສຳຄັນ ແຕ່ສິ່ງສຳຄັນຄືພະວິນຍານກັບວິນຍານຂອງເຮົາທີ່ຜູກພັນກັນກັບອົງພະວິນຍານນະ ຈຶ່ງມີຄວາມຊື່ນຊົມຍິນດີ ຈຶ່ງບໍ່ມີຂີດຈຳກັດ. ໂອ້ ເວົ້າໂຕນີ້ນີ້ມັນ ເຮົາມີປະສົບການຄວາມຊື່ນຊົມຍິນດີ ເຮົາຈະໄປບິດ ໄປປັ້ນ ໄປສ້າງ ໄປເຮັດມັນກໍບໍ່ໄດ້. ເຈົ້າຊິຍິ້ມໜ້າແຫ້ງ ເຈົ້າຍິ້ມບໍ່ ມາຈາກພະເຈົ້າບໍ່ມີຂີດຈຳກັດ. ພຽງແຕ່ວ່າຮ່າງກາຍຂອງເຮົານີ້ ເຮົາຊິຮັບໄດ້ບໍ່ ເຮົາຊິທົນໄຫວບໍ່ ໃນຄວາມຍິ່ງໃຫຍ່ຂອງພະເຈົ້າ ແມ່ນບໍ່? ອ້າຍແກ້ວໂຕ. ເອແມນ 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 ເອແມນ. ຖ້າວ່າສິ່ງທີ່ມັນເປັນທຳມະຊາດນີ້ນະ ມັນບໍ່ໄດ້ທຳມະຊາດທຳມະດາ ມັນເໜືອອີກ ເໜືອທຳມະຊາດ. ແມ່ນ. ຊີວິດຄຣິສຕຽນນີ້ນະ ຕ້ອງຢູ່ບົນເໜືອທຳມະຊາດ. ແມ່ນ. ແທ້ເດ້ ຄືຄວາມຈິງ ຄວາມຈິງນີ້ຄືຄວາມສະຫວ່າງ ຄວາມສະຫວ່າງນີ້ຄືບໍ່ມີຄວາມມືດປົນ ຈິງກໍວ່າຈິງ ບໍ່ຈິງກໍຄືບໍ່ຈິງ. ແມ່ນ. ແລ້ວເຮົາກໍບໍ່ຢ້ານອີກເດ້ວ່າຜູ້ໃດຊິຄຽດ ຖ້າບໍ່ຈິງ ບໍ່ເມື່ອຍ ເຈົ້ານະ ຊຶມໆເຊົາໆ ເມື່ອຍໂອຍ ຄາງເມື່ອຍ ຢ້ານກົວໂອຍໂອຍ. ບັດຊີວິດໃໝ່ນະ ວົງມະນີເມື່ອຍບໍ່? ເຮົາວ່າຢ່າມາຖາມ ເພາະວ່າຄວາມເມື່ອຍບໍ່ໄດ້ມີຢູ່ໃນຊີວິດຂ້ອຍ. ຖາມຫາຢາກ້ອນໜຶ່ງຂ້ອຍກໍບໍ່ມີ. ພະເຈົ້າຄືຊີວິດໃໝ່ ມັນຕື່ນເຕັ້ນ ມັນມີພະລັງ ມີອຳນາດພະພອນແລ່ນຕາມ ລິດອຳນາດແລ່ນຕາມ ແລ້ວແບບວ່າພະເຈົ້າແລ່ນຕາມເຮົາຕະຫຼອດເລີຍນະ. ຄືຍົກຕົວຢ່າງເອົາກ່ຽວກັບຄວາມຮັກ ເຮົາຊິພະຍາຍາມຮັກຄົນ ມັນຮັກບໍ່ໄດ້ ແຕ່ວ່າເມື່ອເຮົາຍອມໃຫ້ພະວິນຍານຊົງນຳ ແລ້ວເຮົາຮັກໄດ້. ນັ້ນກໍການຮັກກໍເປັນການປະຕິບັດ ການປະຕິບັດ ແຕ່ວ່າການປະຕິບັດໂຕນີ້ເປັນການປະຕິບັດ ຂອງພະເຢຊູ ພະວິນຍານບໍລິສຸດ. ແມ່ນ. ພະວິນຍານເປັນຜູ້ນຳ ແມ່ນ ພະວິນຍານບໍລິສຸດທຳງານຜ່ານເຮົາ. ອັນນີ້ກໍເປັນການປະຕິບັດອີກແບບໜຶ່ງ. ສຸດຍອດ. ຄືອ້າຍແກ້ວວ່າ ຖ້າ ຄວາມເຊື່ອທີ່ຕາຍແລ້ວ ມັນບໍ່ອອກອາການ ກໍ ມັນບໍ່ ກໍບໍ່ແຕກຕ່າງກັບຊີວິດທີ່ບໍ່ຮັບການເຄື່ອນຈາກພະວິນຍານ ກໍຊື່ ໆ ເປັນຄວາມເຊື່ອທີ່ຕາຍແລ້ວ ເປັນການບໍ່ປະຕິບັດ ບໍ່ມີການສະແດງອອກຈາກໃນຄວາມຮັກ ບໍ່ມີການສະແດງອອກໃນຄວາມຊື່ນຊົມຍິນດີໃນສັນຕິສຸກ ມັນຜົນຂອງພະວິນຍານມັນບໍ່ສະແດງອອກ ເພາະແບບບໍ່ຍອມ ເພາະວ່າເປັນຄວາມເຊື່ອທີ່ຕາຍແລ້ວ. ແມ່ນ. ການປະຕິບັດນີ້ນະ ໃຫ້ເຂົ້າໃຈວ່າການປະຕິບັດນີ້ ແມ່ນຄົນເກົ່າປະຕິບັດບໍ່ ຫຼືຄົນໃໝ່ປະຕິບັດ? ຕ້ອງຕັ້ງຄຳຖາມ ຕ້ອງຕັ້ງຄຳຖາມເດ້ ແມ່ນບໍ່? ຄັນຄົນໃໝ່ນີ້ ຄົນໃໝ່ປະຕິບັດນີ້ ຄືອາຈານສັນຕິເວົ້າຫັ້ນ ເພາະວ່າພະເຢຊູເອົາຄວາມຮັກໃຫ້ເຮົາ ເຮົາຈຶ່ງມີຄວາມຮັກ ເຮົາຈຶ່ງເອົາຄວາມຮັກອັນນີ້ໄປໃຫ້ຄົນອື່ນ ແມ່ນບໍ່? ຄັນແມ່ນຄົນເກົ່າປະຕິບັດໄປຮັກຄົນອື່ນນີ້ແມ່ນ ຂ້ອຍພະຍາຍາມຮັກເຈົ້າ ຍາມເຈົ້າຮັກຂ້ອຍ ຂ້ອຍກໍຮັກເຈົ້າ ຍາມເຈົ້າບໍ່ເຮັດດີນຳຂ້ອຍ ເຈົ້າຢືມເງິນຂ້ອຍສອງສາມເທື່ອ ຮອດຫ້າເທື່ອ ຂ້ອຍກໍຊັງເຈົ້າແລ້ວເດ້ ນີ້ແມ່ນບໍ່? ນີ້ ການປະຕິບັດນີ້ແມ່ນຄົນໃໝ່ປະຕິບັດ ຫຼືຄົນເກົ່າປະຕິບັດ? ເປົາໂລບອກວ່າເຮົາມີສອງຄົນເດ້ ຄົນເກົ່າຖືກຕຶງທີ່ໄມ້ກາງເຂນແລ້ວ ຂ້າພະເຈົ້າແມ່ນຄົນໃໝ່ ຄົນໃໝ່ນີ້ມີຊີວິດພະຄຣິດນີ້ ຄົນໃໝ່ປະຕິບັດ ບໍ່ແມ່ນຄົນເກົ່າປະຕິບັດ. ປະຕິບັດນີ້ແມ່ນພະວິນຍານເປັນຜູ້ປະຕິບັດຢູ່ໃນເຮົາ ເອເມນ ບໍ່ແມ່ນເຮົາປະຕິບັດ. ທຸກມື້ນີ້ເຮົາເປັນຄົນເກົ່າຫຼືຄົນໃໝ່? ຄົນໃໝ່ ເພາະວ່າພະຄຳພີໂຣມບົດ 6 ບອກວ່າ